າຍການພາເບິ່ງພາແຊບເນາະ ຊິພາເຂົ້າກຸ່ມໄປດູ ໄປເບິ່ງໄອຄອນສະຫຍາມ. ໃຜຢາກຈັກກໍຕິດຕາມຄລິບເດີ ບາຍບາຍ. ມື້ນີ້ຍິງລາວຊິພາໄປເບິ່ງໄອຄອນສະຫຍາມ. ຕຶກໄອຄອນສະຫຍາມ ມີການອອກແບບມາຈາກກະທົງເນາະ. ລອງເບິ່ງດູເດີວ່າມັນຄ້າຍກະທົງຢູ່ບໍ່. ບໍ່ແມ່ນກະທົງຫຼົງທາງຄືຂ້ອຍເດີ. ຕຶກໄອຄອນສະຫຍາມເປັນຕຶກທີ່ສູງທີ່ສຸດໃນປະເທດໄທເນາະ. ດຽວຈະພາໄປເບິ່ງເດີ. ຕອນແລກຂ້ອຍຄິດວ່າໄອຄອນສະຫຍາມມັນຢູ່ແຖວສະຫຍາມພາລາກອນ, ສຸດທ້າຍບໍ່ແມ່ນ. ຂ້ອຍກໍບໍ່ຈັກເນາະ, ເພິ່ງມາຄັ້ງທຳອິດ. ໄອຄອນສະຫຍາມຕັ້ງຢູ່ຝັ່ງທົນບູລີ. ໝ່ອງນີ້ເອີ້ນວ່າຄອງສານເດີ. ໄອຄອນສະຫຍາມມີບໍລິເວນທັງໝົດປະມານ 50 ໄລ່ເນາະ. ໂດຍມີຄອນໂດແມັກໂນເລຍ ເປັນຕຶກທີ່ສູງທີ່ສຸດໃນປະເທດໄທ. ເປັນຕຶກສີທອງຊ້າຍມືເດີ. ແມັກໂນເນຍບໍ່ແມ່ນໄອຕິມເດີ. ມາຮອດໄອຄອນສະຫຍາມແລ້ວເດີ. ໄປເບິ່ງກັນຂ້າງໃນວ່າມີຫຍັງແດ່. ດຽວຊິເອົາໄປເວົ້າສູ່ຟັງເດີ. ຕາມມາ. ມື້ນີ້ຂ້ອຍມາຮອດແລງແລ້ວ. ອາກາດເຢັນສະບາຍເນາະ. ຝົນກໍຈະຕົກມືດຄຶ້ມໆມາ. ຕ້ອງເຂົ້າໄປຕວດຂອງເພື່ອຄວາມປອດໄພກ່ອນເດີ. ເມື່ອຍ່າງເຂົ້າມາແລ້ວກໍຊິເຫັນນ້ຳພຸເນາະ. ເດີ ໄອຄອນສະຫຍາມ ເດີ ໄອຄອນສະຫຍາມ ເດີ ໄອຄອນສະຫຍາມ. ແມ່ນ ສວຍບໍ່ ງາມບໍ່ ງາມບໍ່? ຂ້ອຍກໍຢ້ານ ກົວນ້ຳພຸມັນປຽກຂ້ອຍເດີ. ບັນຍາກາດງາມຫຼາຍ ຂ້ອຍກໍຍ່າງເປັນນາງເອກເລີຍເດີ. ຂ້ອຍກໍເກັບຮູບວິວງາມໆມາຝາກເດີ. ຂ້ອຍກໍພາຍ່າງມາເບິ່ງລານນ້ຳພຸເນາະ. ມີຄວາມຍາວປະມານ 400 ແມັດ. ເປັນລານນ້ຳພຸທີ່ຍາວທີ່ສຸດໃນອາຊຽນ. ຕໍ່ໄປຂ້ອຍຊິພາຍ່າງເຂົ້າໃນຫ້າງແລ້ວເດີ. ບໍລິເວນຫ້າງເອີ້ນວ່າໄອຄອນຫຼັກ. ເປັນຫ້າງທີ່ມີພື້ນທີ່ຫຼາຍເປັນອັນດັບສອງຂອງປະເທດໄທ, ລອງຈາກເຊັນທຣັນເວສເກດ. ໃຜ າຍໃນກໍຈະມີຮ້ານແບຣນດັງຫຼາຍຍີ່ຫໍ້ ຈາກທົ່ວທຸກມຸມໂລກ. ດ້ານໜ້າຂ້ອຍກໍຊິເປັນຮ້ານອາຫານຊື່ດັງລະດັບໂລກ. ແຕ່ຂ້ອຍບໍ່ພາໄປກິນເດີ ເພາະງົບຂ້ອຍໜ້ອຍ. ຂ້ອຍຊິພາຍ່າງໄປເບິ່ງໂຊນທີ່ຂ້ອຍພໍຊື້ກິນໄດ້ເດີ. ຊື່ວ່າໂຊນສຸກສະຫຍາມ. ລອງເບິ່ງເດີວ່າຂ້ອຍກັບຕຸກກະຕາໃຜໜ້າໃຫຍ່ກວ່າກັນ. ໝ່ອງນີ້ເພິ່ນຊິອອກແບບເປັນເຮືອນແບບໂບລານໂບລານ. ມີຂະໜົມຫຼາຍແນວໃຫ້ຊື້ຊິມເນາະ. ນອກຈາກນີ້ກໍຍັງມີອາຫານແຊບໆໃຫ້ກິນຫຼາຍ ໂດຍແຍກເປັນຂອງເດັດແຕ່ລະພາກ ເປັນຮ້ານຊື່ດັງຂອງແຕ່ລະຈັງຫວັດ. ດຽວຂ້ອຍຊິພາໄປເບິ່ງເດີວ່າມັນມີຂອງເດັດແຊບໆອີ່ຫຍັງບ້າງ. ເບິ່ງບໍ່ຖືກ ຄົນມັນຫຼາຍ. ຂ້ອຍມາຍ່າງວັນອາທິດ ຄົນມັນກະເລີຍຫຼາຍ. ເບິ່ງເອົາເອງເດີວ່າມີຮ້ານຫຍັງແດ່. ອະທິບາຍບໍ່ຖືກ ມັນຫຼາຍເກີນໄປ. ດຽວຈະເຮັດຄລິບບໍ່ຈົບ. ຂ້ອຍຍ່າງມາໄດ້ສັກພັກກໍແນມເຫັນລົດມ້າໂບລານ, ຂ້ອຍກໍເລີຍຖ່າຍຮູບມາຝາກເດີ. ຂ້ອຍກໍຍ່າງຕໍ່ໄປລອດອຸໂມງ. ຍ່າງອອກມາແລ້ວກໍຈະເບິ່ງຕົ້ນໄມ້ບັກໃຫຍ່ບັກໃຫຍ່ເນາະ. ໝ່ອງນີ້ກໍຈະມີເຄື່ອງປະດັບຂາຍຫຼາຍຮ້ານ. ຍ່າງມາກໍຊິເບິ່ງກຳແພງໂບລານຢູ່ຊ້າຍມື. ຍ່າງຊື່ໄປອີກໜ້ອຍໜຶ່ງ ຂ້ອຍກໍແນມເຫັນບັນໄດພະຍານາກສີຂາວເນາະ. ແຕ່ເປັນບັນໄດເລື່ອນເນາະ ບໍ່ແມ່ນບັນໄດຍ່າງຂຶ້ນ. ພະຍານາກງາມຫຼາຍ. ຂ້ອຍກໍຍ່າງຂຶ້ນບັນໄດເລື່ອນ ພາໄປເບິ່ງຊັ້ນສອງເດີ. ຂ້ອຍຍ່າງມາກໍແນມເຫັນຮ້ານຂາຍໂລຕີ. ຈະເປັນແນວໂບຮານເນາະ ຂາຍບົນລົດຖີບ ຄົນໄທເອີ້ນຈັກກະຍານ. ຊັ້ນສອງກໍຈະມີຮ້ານຂາຍຫຼາຍແນວເນາະ ຄືກັນຢູ່ລຸ່ມ. ຂ້ອຍກໍເບິ່ງເຫັນເຂົ້າລອດຊ່ອງໜ້າກິນຫຼາຍ. ຂ້ອຍເພິ່ງກິນລອດຊ່ອງສິງກະໂປມາຈາກເຍົາວະລາດແລ້ວ ກໍເລີຍບໍ່ທັນຢາກ. ນີ້ກໍເປັນຮ້ານຂາຍເຂົ້າປຸ້ນບຸບເປ້ ຫຼືວ່າຄົນໄທເອີ້ນຂະໜົມຈີນ. ລາຄາ 69 ບາດ ຕັກໄດ້ບໍ່ອັ້ນເດີ. ແຕ່ຂ້ອຍກິນມາໝີ່ຈັບກັງຈາກເຍົາວະລາດມາ ກໍເລີຍບໍ່ທັນຢາກ. ຍ່າງມາກໍຊິມີຮ້ານນວດເນາະ ຝຣັ່ງຫຼາຍ. ຝຣັ່ງບໍ່ແມ່ນໝາກສີດາເດີ. ຄົນໄທເອີ້ນຊາວຕ່າງຊາດວ່າຝຣັ່ງເນາະ. ຂ້ອຍກໍບໍ່ຈັກວ່າເພາະອີ່ຫຍັງ. ໃນຮ້ານກໍຈະເປັນບ່ອນນວດຕີນນວດຂາເນາະ. ຄົນໄທເອີ້ນຕີນວ່າເທົ້າ. ຂ້ອຍຍ່າງຕໍ່ມາກໍແນມເຫັນລົດຖີບໂບລານເນາະ ງາມຫຼາຍ. ຂ້ອຍກໍເກັບຮູບມາຝາກ. ຂ້ອຍຍ່າງມາກໍເບິ່ງໝາກພ້າວຂອງມັກຂ້ອຍເອງເນາະ. ບັນຍາກາດໝ່ອງນີ້ກໍຈະເປັນຂາຍຜົນລະໄມ້ຫຼາຍແນວເນາະ ໝາກໄມ້. ໝາກໄມ້ ຄົນໄທເອີ້ນຜົນລະໄມ້. ເຄີຍກິນບໍ່? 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 ຂ້າວລູກລະໜ່ວຍລະ 80 ບາດ. ເບິ່ງຊິລອງວ່າລົດຊາດເປັນຈັ່ງໃດ. ອະລ່ອຍ ແຊບຫຼາຍ ແຊບຫຼາຍ. ກິນໝາກພ້າວແລ້ວລືມຜົວເລີຍເດີ. ກິນໝາກພ້າວແລ້ວລືມຜົວເລີຍເດີ. No, no, no. ອັນນີ້ແມ່ນຜັກ ອັນນີ້ຍອດ ຍອດ ຍອດ ແຊບ. ກິນໝາກພ້າວເຜົາ ຂ້ອຍກໍມັກໃສ່ມືເນາະ ໃສ່ມືມັນແຊບ. ອັນນີ້ເນື້ອມັນທຳໄງແມ່ຄູ? ຂ້ອຍກໍນັ່ງແທະເນື້ອໝາກພ້າວເຜົາ ແຊບຫຼາຍ ຂໍບອກ. ຂ້ອຍເວົ້າຍັງນ້ຳລາຍໄຫຼເລີຍເດີ. ຂ້ອຍເປັນຄົນໜ້າດ້ານ ດ້ານໃດກໍໜ້າຮັກ ໜ້າຮັກນະ ບໍ່ແມ່ນໜ້າຫັກ. ຂອງກິນໃນໄອຄອນສະຫຍາມຊິແພງກວ່າຂ້າງນອກໜ້ອຍໜຶ່ງເດີ. ຫາຍເມື່ອຍແລ້ວກໍໄປເບິ່ງກັນຕໍ່ເດີ. ແຊບຕໍ່ບໍ່ລໍແລ້ວເດີ. ຕໍ່ໄປຂ້ອຍຊິພາຍ່າງໄປເບິ່ງທາງລຸ່ມ. ໝ່ອງນີ້ກໍຈະມີຮ້ານອາຫານຈາກພາກກາງຂາຍຫຼາຍແນວ. ນັກທ່ອງທ່ຽວຈີນຫຼາຍໆ. ຂ້ອຍກໍແນມເຫັນວັດໂບລານເນາະ ງາມຫຼາຍ. ຂ້ອຍບໍ່ໄດ້ເຂົ້າໄປຖ່າຍຮູບເນາະ ເສຍດາຍ. ຂ້ອຍມັກຂອງກິນຫຼາຍກວ່າຖ່າຍຮູບ ເລີຍມາຍ່າງເບິ່ງຕໍ່. ນີ້ກໍໝູກອບເນາະ ຂອງມັກຂ້ອຍເອງ. ໝ່ອງນີ້ກໍຊິເປັນບຶງ ຄົນໄທເອີ້ນສະ ຈະຂາຍອາຫານພາກໃຕ້ຫຼາຍແນວ. ນີ້ກໍເປັນເຮືອກໍແລະຈາກພາກໃຕ້ ງາມຫຼາຍ. ຂ້າງໜ້າຂ້ອຍກໍຈະເປັນຕຶກໂບລານເນາະ ຈຳລອງມາຈາກພູເກັດ. ໝ່ອງນີ້ງາມຫຼາຍ ຢາກໃຫ້ເພື່ອນໆມາເບິ່ງກັນເດີ. ດ້ານເທິງກໍຈະເປັນໂຄມໄຟງາມຫຼາຍ. ຕໍ່ໄປຂ້ອຍຊິພາຍ່າງໄປທາງເທິງ ວ່າມັນມີຫຍັງແດ່ ມາເບິ່ງກັນເດີ. ຂ້ອຍຊິພາຂຶ້ນບັນໄດເລື່ອນດ້ານໜ້າ ຈະເບິ່ງເສົາສອງຕົ້ນດ້ານຫຼັງຂ້ອຍ ເຂົາວ່າງາມຫຼາຍເດີ. ເພດານທາງເທິງ ເຂົາວ່າປິດທອງງາມຫຼາຍ. ໝ່ອງນີ້ກໍຈະເປັນຮ້ານຂາຍເສື້ອຜ້າ ຮ້ານດັງລະດັບໂລກ ລາຄາແພງຫຼາຍ ບໍ່ເໝາະກັບຂ້ອຍດອກ. ຂ້ອຍໃສ່ແບຣນດັງ 199. ຂ້ອຍພາມາເບິ່ງຊື່ໆ ເພື່ອມີໃຜຢາກມາຊື້. ເພດານທາງເທິງ ເຂົາວ່າອອກແບບໂດຍສິນລະປິນຊື່ດັງເນາະ ງາມຫຼາຍຢູ່ບໍ່? ຂ້ອຍກໍບໍ່ຈື່ເນາະ ເບິ່ງສິລະປະບໍ່ເປັນ ເບິ່ງເປັນແຕ່ຂອງກິນ. ເພດານທາງເທິງກໍຊິເປັນໂຄມໄຟຈາກສິນລະປິນຊາວຕ່າງຊາດ. ຂ້ອຍກໍຍ່າງມາຕົງໃຈກາງຂອງຫ້າງ. ດຽວຂ້ອຍຊິພາໄປເບິ່ງຮ້ານທາງເທິງເດີ. ເຂົາວ່າຮ້ານແບຣນດັງທີ່ນີ້ຈະໃຫຍ່ທີ່ສຸດໃນປະເທດ. ຍ່າງມາກໍຈະເບິ່ງຈໍຢູ່ດ້ານຊ້າຍມືເນາະ. ຕໍ່ໄປຂ້ອຍຊິພາຍ່າງຂຶ້ນໄປເບິ່ງຮ້ານໄອໂຟນເນາະ. ຮ້ານນີ້ຊິເປັນຮ້ານທີ່ໃຫຍ່ທີ່ສຸດໃນປະເທດໄທ, ມີພະນັກງານຫຼາຍ. ມາເບິ່ງຮ້ານເດີ ບໍ່ໄດ້ເບິ່ງໂທລະສັບ. ຂ້ອຍກໍຖືກ້ອງໂທລະສັບຊຳຊຸງເນາະ ຍ່າງເຂົ້າໄປຖ່າຍໃນຮ້ານໄອໂຟນເລີຍເດີ. ພາຍໃນຮ້ານກໍຊິມີສິນຄ້າຂອງແອັບເປິນຫຼາຍແນວໃຫ້ເບິ່ງເດີ. ແຕ່ທີ່ຂ້ອຍຈະພາໄປເບິ່ງກໍຄືບັນຍາກາດດ້ານນອກຮ້ານເດີ. ດ້ານນອກນີ້ຈະເອີ້ນວ່າໄອຄອນປາກ ເປັນຈຸດຊົມວິວທີ່ງາມຫຼາຍ. ມາເບິ່ງກັນເດີ ລະຫວ່າງປ່າຄອນກຣີດກັບປ່າໄມ້ ອັນໃດງາມກວ່າກັນ. ມື້ນີ້ຝົນຕົກ ຄົນກໍເລີຍບໍ່ຫຼາຍ. ຄລິບນີ້ເປັນຄລິບທີ່ຍາວທີ່ສຸດທີ່ຂ້ອຍເຄີຍເຮັດມາເລີຍເດີ. ບໍລິເວນນີ້ຈະເຮັດດ້ວຍກະຈົກເນາະ, ເປັນກະຈົກທີ່ບໍ່ມີເສົາເລີຍເດີ. ຂ້ອຍກໍເກັບຮູບງາມໆມາຝາກເດີ. ໝ່ອງນີ້ກໍຊິເບິ່ງແມ່ນ້ຳເຈົ້າພະຍາໄດ້ງາມຫຼາຍ, ໂດຍມີຕຶກສູງໆເປັນວິວດ້ານຫຼັງເດີ. ໃຜມາກໍຢ່າລືມມາເບິ່ງໄອຄອນປາກເດີ, ງາມອີ່ຫຼີຂໍບອກ. ຂ້ອຍກໍພາຍ່າງມາເບິ່ງອີກດ້ານຂອງໄອຄອນປາກ. ແລ້ວຂ້ອຍຈະພາໄປເບິ່ງນ້ຳພຸເຕັ້ນລະບຳເດີ. ສຸດຍອດ ນີ້ແຫຼະ. ບິ່ງນ້ຳພຸເຕັ້ນລະບຳແລ້ວ ຂ້ອຍກໍຊິພາຍ່າງມາຮ້ານທັດສະນານະຄອນ ເພື່ອເບິ່ງວິວກຸງເທບງາມໆ ຕອນກາງຄືນເດີ. ຮ້ານນີ້ກໍຊິມີເຄື່ອງດື່ມລາວຢູ່ເດີ ຂວດເຫຼືອງໆເນາະ ທີ່ຄົນລາວມັກກິນກັບກັບແກ້ມ. ຂ້ອຍເວົ້າບໍ່ໄດ້ ເພາະເພິ່ນຫ້າມໂຄສະນາ. ຮ້ານນີ້ກໍເປັນຮ້ານທີ່ສູງທີ່ສຸດຂອງໄອຄອນສະຫຍາມ ຈະຢູ່ຊັ້ນ 6 ເດີ. ມື້ນີ້ຂ້ອຍສັ່ງແຕ່ເຄື່ອງດື່ມເດີ ເພື່ອຊິມາເບິ່ງວິວຊື່ໆ. ນີ້ກໍເປັນບັນຍາກາດພາຍໃນຮ້ານ. ຂ້ອຍກໍເກັບຮູບງາມໆມາຝາກເດີ. ຕໍ່ໄປຂ້ອຍຊິພາມາເບິ່ງຕາດເດີ ແຕ່ເປັນຕາດທີ່ຄົນເຮັດ ວ່າຈະງາມກວ່າຕາດທຳມະຊາດຢູ່ບໍ່? ງາມແທ້ ຂ້ອຍຊິເບິ່ງແບບຕາບໍ່ກະພິບເລີຍເດີ. ມື້ນີ້ຂ້ອຍມາຍ່າງໄອຄອນສະຫຍາມໝົດ 200 ບາດ. ບໍ່ຕ້ອງມີເງິນຫຼາຍກໍມາຍ່າງໄອຄອນສະຫຍາມໄດ້ເດີ. ດຽວຄລິບໜ້າຂ້ອຍຊິເຮັດວິທີມາໄອຄອນສະຫຍາມເດີ. ມື້ນີ້ຂ້ອຍຂໍຈົບຄລິບຕົງໄອຄອນສະຫຍາມເດີ ເພາະວ່າຝົນຕົກຫຼາຍ. ມື້ໃໝ່ຄ່ອຍພໍ້ກັນເດີ. ບາຍບາຍ. ຝາກກົດຊັບສະໄຄຣບ໌ ກົດກະດິ່ງ ກົດຕິດຕາມເປັນກຳລັງໃຈໃຫ້ຂ້ອຍດ້ວຍເດີ.